ຈຸດອ່ອນຂອງພະຢູ່ລາວເນາະ ແມ່ນຖືພະພຸດທະເຈົ້າຕອນຄາວເພິ່ນຍັງນ້ອຍເນາະ ເອົາເມຍບໍ່ໄດ້ ໄປໃກ້ຜູ້ຍິງກໍບໍ່ໄດ້ ເຫັນບໍ່ ຈັ່ງຊັ້ນ. ໂດຍສະເພາະແມ່ນພະທີ່ຢູ່ໃນປະເທດລາວເນາະ ປະເທດໄທ ປະເທດພະມ້າເນາະ ອ້ອມແອ້ມແຖບນີ້ເນາະ. ສ່ວນພະຈີນເນາະ ທີ່ວ່າສາມາດເອົາລູກເອົາເມຍໄປຢູ່ນຳໄດ້ເນາະ ສະແດງວ່າເລື່ອງກິເລດເນາະ ທາງເພດນີ້ຖືກຕັດໄປແລ້ວເນາະ ເພາະວ່າສາມາດຕອບສະໜອງຄວາມຕ້ອງການພື້ນຖານຂອງມະນຸດເນາະ. ມະນຸດເຮົາຍັງມີກິເລດທຸກຄົນເລີຍເນາະ ຈັ່ງຊັ້ນ. ແລະ ບັນຫາຫຼັກທີ່ເກີດກໍຄື ກິເລດເຈົ້າຍັງບໍ່ທັນໝົດເທື່ອເນາະ ແລ້ວເຈົ້າໄປບວດກ່ອນຈັ່ງຊີ້ເນາະ ບວດແຕ່ນ້ອຍບໍ່ ຫຼືວ່າບວດໄລຍະກາງຄົນເນາະ ທີ່ເຈົ້າຍັງບໍ່ທັນໄດ້ຜ່ານສັງຄົມ ບໍ່ໄດ້ຜ່ານເລື່ອງຄວາມເຈັບປວດເນາະ ບໍ່ໄດ້ຜ່ານຊີວິດເນາະ ແບບລະອິດລະອ້ຽວເນາະ ຍັງປ່ອຍວາງບໍ່ໄດ້ເນາະ ປ່ອຍວາງເລື່ອງກິເລດບໍ່ໄດ້ເນາະ ເຈົ້າກໍປະຕິບັດທຳບໍ່ໄດ້ເຕັມທີ່ເນາະ ເພາະວ່າເຈົ້າເອົາຈິດສຳນຶກເນາະ ໄປຄຸມຈິດໃຕ້ສຳນຶກຂອງເຈົ້າຢູ່ເນາະ. ທີ່ຈິງເລິກໆ ຈິດໃຕ້ສຳນຶກນະຍັງມີຄວາມຊົ່ວຢູ່ ຍັງມີກິເລດ ຍັງມີຕັນຫາຢູ່.